ກາບສະບາຍດີ ພອນບັນດາສັດທາຍາດໂຍມທັງຫຼາຍ, ມື້ນີ້ເຮົາໄດ້ມາເຂົ້າທີ່ສຳນັກສົງເມດຕາທຳເນາະ ທີ່ສຳນັກສົງເມືອງໄຊບູລີ ແຂວງສະຫວັນນະເຂດ. ນີ້ເຮົາມາຖວາຍເຄື່ອງຈຳນຳພັນສາ. ເປັນຈັ່ງໃດພວກເຮົາຊິເກັບພາບບັນຍາກາດໄປເບິ່ງນຳກັນເນາະ, ໂດຍມາກະຫຼາຍທັງທີມງານ. ດຽວພວກເຮົາຊິໄປເບິ່ງກັນເນາະ ວ່າມັນຈະເປັນແນວໃດ. ເຈົ້າ, ຕອນນີ້ຄືບັນດາສັດທາຍາດໂຍມທີ່ສາທະຍອຍກັນເຂົ້າມາ ເພື່ອຈະມາເຂົ້າຖວາຍເຄື່ອງຈຳນຳພັນສາທີ່ວັດປ່າແຫ່ງນີ້. Taṃ buddhaṃ abhipūjayāma. Arahaṃ sammāsambuddho bhagavā. Buddhaṃ bhagavantaṃ abhivādemi. ເມືອງໄຊບູລີ ແຂວງສະຫວັນນະເຂດ ທີ່ນັ່ງຢູ່ທາງໜ້ານີ້ກະ ພະອາຈານສຸນທອນ ສຸນທະໂລ ເຈົ້າຄະນະເມືອງໄຊບູລີ ແລະກະເປັນອາຈານຂອງຂ້ານ້ອຍ ເປັນອາຈານສຳມາສະມາທິ. ພະອາຈານສຸນທອນເພິ່ນໄດ້ມາຈຳຢູ່ນີ້ກະຫຼາຍສິບປີ ແລະກະເພິ່ນເປັນຜູ້ໄປສົ່ງອາດຕະມາ ຫຼືໄປສົ່ງຂ້ານ້ອຍ ໃຫ້ໄປສຶກສາຮ່ຳຮຽນຢູ່ຊຽງໃໝ່ ຈົນຈົບມາ. ກະມື້ນີ້ຂອບຄຸນຄູບາອາຈານທີ່ໄດ້ເຄີຍສິດສອນ ສັ່ງສອນ ຊ່ວຍເຫຼືອ ກະໃຫ້ຄຳແນະນຳມາໂດຍຕະຫຼອດ ກະໄດ້ນຳພາເອົາຕົນຍາດໂຍມມາກ່າວໄປເຖິງບຸນຄຸນ ເປັນສູດ ສາມາດວ່າມາປະຕິບັດໄດ້ຕະຫຼອດປີ. ເພິ່ນກໍມີປະຕິບັດທັງຊ່ວງເຊົ້າ ຊ່ວງບ່າຍ ທຸກໆເສົາອາທິດ ກະມີເປັນຄອດ 15 ມື້ 1 ເດືອນ ເພິ່ນກະສອນໂດຍພະອາຈານເພິ່ນເອງ. ເຊິ່ງຂ້ານ້ອຍກະເຄີຍມີໂອກາດປະພຶດປະຕິບັດຮ່ວມເພິ່ນກະບໍ່ຫຼາຍ ແຕ່ກໍຕິດຕາມກິດຈະວັດ ຕິດຕາມຈະລິຍະວັດຂອງເພິ່ນມາໂດຍຕະຫຼອດ. ຕໍ່ໄປກໍໄດ້ໃຫ້ອາຈານວັນນອກນຳຖວາຍປະເຄນຟັງທຳຈາກພະອາຈານຕາມສົມຄວນ ແລະ ກໍຈະມາເອົາຂໍ້ທຳນຳກັນ. ເອົາໄມໄປໃຫ້. Namo tassa bhagavato arahato sammāsambuddhassa. Namo tassa bhagavato. Vata me dānaṃ, dānaṃ me parisuddhaṃ, āsavakkhayāvahaṃ hotu. Imāni ານິ ປັດຈະຍະທານັງ ນານາປະລິຂາລັງ ປະຕິຄັນຫັນຕຸ ອັມຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ. ຂ້າແຕ່ທ່ານພະສົງຜູ້ຈະເລີນ, ພວກໝູ່ຂ້ານ້ອຍທັງຫຼາຍ, ໝາຍມີ ເຈົ້າມູນລະສັດທາ, ຄູບາອາຈານ, ພະສົງສາມະເນນ, ພ້ອມດ້ວຍສັດທາ, ອອກຕົນຍາດໂຍມ, ສາຍບຸນສະຫວັນນະເຂດ ໄດ້ນ້ອມນຳມາຖວາຍເຄື່ອງພັນສາ ທີ່ວັດປ່າເມດຕາທຳ ໃນວັນນີ້ ໝາຍມີ ຜ້າໄຕຈີວອນ, ທຽນຈຳພັນສາ, ຕົ້ນກະລະພຶກ, ທະນະມັກປັດໄຈ, ດອກໄມ້ທູບທຽນ ທັງຫຼາຍເຫຼົ່ານີ້ ຂໍນ້ອມຖວາຍແດ່ພະພິກຂຸສົງ, ຂໍພະພິກຂຸສົງ ຈົ່ງຮັບ, ຮັບແລ້ວ ເພື່ອອຸທິດສ່ວນບຸນສ່ວນກຸສົນທັງຫຼາຍເຫຼົ່ານີ້ ໃຫ້ໄປຮອດໄປເຖິງດວງວິນຍານຂອງພໍ່ແມ່ຄູບາອາຈານ, ສາມີພັນລະຍາ, ບຸດຕີບຸດຕາ, ລູກເຕົ້າຫຼານເຫຼນ, ຍາດຕິກາວົງສາ, ເຈົ້າກຳນາຍເວນ, ເຈົ້າຖິ່ນເຈົ້າຖານ ແລະ ສັບພະສັດທັງຫຼາຍ ທຸກຖ້ວນໜ້າ ຂໍຈົ່ງມາຮັບເອົາ. ຖ້າໄດ້ຮັບແລ້ວ ຂໍຈົ່ງເອົາຕົນໄປເກີດບ່ອນດີເຖິງສຸກ. ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ. ຖ້າມີຄວາມສຸກແລ້ວ ຂໍໃຫ້ມີຄວາມສຸກຍິ່ງໆຂຶ້ນໄປ. ຂໍຈົ່ງນຳມາ. ສາທຸ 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 ອະນຸໂມທາມິ ສາທຸ. ພະທຳເອົາເຂົ້າມາ ເອົາມາເທ. ເຈົ້າ ຕອນນີ້ກຳລັງ ບັນດາສັດທາຍາດໂຍມກຳລັງຖວາຍເຄື່ອງຈຳນຳພັນສາ ໄດ້ປະຕຸປັດໄຈ ດອກໄມ້ທູບທຽນເນາະ ໃຫ້ພະເດດພະຄຸນພະອາຈານເພິ່ນ ພະອາຈານສຸນທອນ ສຸນທະໂລເນາະ ເປັນສຳນັກສົງອີກແຫ່ງໜຶ່ງ ສູນປະຕິບັດທຳ ແລະ ກຳມະຖານເນາະ. ຂໍອະນຸໂມທະນາເນາະ ນຳທຸກຄົນ ຂອງຄູບາອາຈານ ຕົວແທນຕົນຍາດໂຍມ ທີ່ໄດ້ມາຖວາຍປັດໄຈເປັນຈຳນວນພັດຕາເນາະ ຂໍອະນຸໂມທະນານຳ ໂດຍທີ່ບໍ່ໄດ້ບອກລ່ວງໜ້າເນາະ ຂໍອະນຸໂມທະນາບຸນຫຼາຍໆ ໄປໄດ້ຊ່ວງໃນພັນສາ ໃກ້ເຂົ້າພັນສາ ກໍເປັນຊ່ວງເທດສະການທຳບຸນເນາະ ບຸນໃນໂລກ ທຳບຸນໃນວັດໃນວາ ກໍເລື່ອງໃນຊ່ວງນີ້ທຳມະດາ ໃນພັນສາ ເຮົາມາທຳບຸນ ໄດ້ຮັບກໍມາເອົາແຫຼະເນາະ ຢາກໄດ້ຄວາມສຸກ ຢາກມາປະພຶດປະຕິບັດທຳມະແດ່ເນາະ ຢ່າໄປລໍແຕ່ຖ້າໝໍທ້ວງ ງ່າຍໆຊະ ມາເທົ່າໃດກໍມາ ງ່າຍໆຊະ ຢາກມີຄວາມສຸກ ມາພັກກາຍພັກໃຈນະ ອາທິດໜຶ່ງ ສອງອາທິດ ບາງຄົນນີ້ນອນບໍ່ຫຼັບ ເປັນ ແມ່ອອກເພິ່ນມາແຕ່ແຖວ ມີແຕ່ຄົນຊິມາເອົາລາວວ່າ ມາບວດແລ້ວມີອາຍຸມີແຮງລາວວ່າ ຈະໄປບວດເຂົາແລ້ວ ເມືອແລ້ວ ຢູ່ໄດ້ເກືອບເດືອນເນາະ. ສະນັ້ນເຮົາຢາກມີຄວາມສຸກ ເຮົາກໍເຂົ້າມາວັດມາປະຕິບັດ ເຮົາຢ່າໄປເພິ່ງຢ່າງອື່ນຫັ້ນນະ ໄປບາບໄປບຸນ ມັນຊ່ວຍບໍ່ໄດ້ເດ້ ມັນແກ້ທີ່ໃຈເຮົາຫັ້ນນະ ໃຈເຮົາມັນທຸກ ເຮົາກໍມາແກ້ທີ່ໃຈນັ້ນແຫຼະ ການປະຕິບັດ ເຮົາຄິດວ່າມາປະຕິບັດມັນທຸກ ທີ່ຈິງແລ້ວຢູ່ເຮືອນເຮົາກໍ ໃຈເຮົາກໍຢູ່ເຮືອນກັນ ບໍ່ແມ່ນມາວັດແລ້ວ ຄວາມທຸກຢູ່ໃນວັດ ບໍ່ແມ່ນເດ້ ຢູ່ເຮືອນກໍຄິດຄືຄວາມຄິດຫັ້ນນະ ບໍ່ແມ່ນມາວັດຄິດໂລດ ຢູ່ເຮືອນກໍຄິດຄືກັນເນາະ ຄວາມຄິດໃຈເນາະ ຢູ່ໃສກໍຢູ່ກັບຕົວເຮົານີ້ເນາະ ນີ້ກໍຝາກໄວ້ເນາະ ໃຫ້ເຮົາຄິດນີ້ນະ ຢາກພັກຜ່ອນ ກໍມາ ພັກກາຍພັກໃຈ ມັນຈັ່ງຊິໄດ້ຄວາມສຸກ ວ່າງ່າຍໆຊະ ໃຫ້ທານຢ່າງດຽວມັນບໍ່ໄດ້ເດ້ ຄວາມສຸກໄດ້ຢູ່ ຄວາມພໍໃຈ ຄວາມຍິນດີ ປະດຽວປະດາຍນະ ແຕ່ວ່າເຮົາກໍຍັງບໍ່ຫຼັບຄືເກົ່າເດ້. ອັນນີ້ກໍຝາກໄວ້ເນາະ ແລ້ວກໍຂໍເຊີນຊວນອະນຸໂມທະນາ ທີ່ເພິ່ນຄູບາອາຈານ ເພື່ອນຍາດໂຍມ ທີ່ໄດ້ມາທຳບຸນໃນວັນນີ້ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍຄວາມສຸກທາງກາຍ ສຸກທາງໃຈ ປາດຖະໜາສິ່ງໃດເປັນທີ່ຊອບ ປະກອບໃນທາງຂອງຄວາມປາດຖະໜານັ້ນ ຈົ່ງສຳເລັດ ຈົ່ງສຳເລັດທຸກສິ່ງທຸກປະການ ທຸກທ່ານທຸກຄົນດ້ວຍເທີ້ນ. ສາທຸ. ສັບພີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນາສັນຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາຈານິທຸກຂາ ພະຍາປັດຕາຈານິພະຍາ ໂສກະປັດຕາຈານິໂສກາ ໂຫຕຸ ສັບເພ ວິຍະສັບພະຕັງ ປຸນຍັງ ສັບພະຕັງ ສັບເພ ເທວາ ອະນຸໂມທັນຕຸ. ດວງວິນຍານທີ່ໄດ້ອຸທິດໃຫ້ໄປແລ້ວນັ້ນ ອີກປະການໜຶ່ງ ຂໍໃຫ້ພວກຂ້ານ້ອຍທັງຫຼາຍພົ້ນຈາກຄວາມທຸກຮ້າຍເຂັນໃຈ ໃຫ້ສັບພະປັນຍາ ເໝືອນດັ່ງຊາດນີ້ ຂໍຢ່າໄດ້ມີເລີຍ. ຫັງ ວັດທາມິ ມະຍັງ ພັນເຕ ອາທຸສາມະ ອາຫຸກິດຈາລາຍັງ ອາຫຸກະລານີຍັງ. ສັດທາ ທຳເມ ກະລາຍະທາ. ວັດນີ້ເປັນວັດປ່າເນາະ ວັດປ່າເມດຕາທຳ ຄືມີປ່າຕິດກັບແຄມຂອງ. ນີ້ຄືພາບບັນຍາກາດຢູ່ແຄມປ່າ.